ຕອນເຊົ້າຂອງວັນທີ 20 ສິງຫາ 2026 ນີ້ ຢູ່ທີ່ຫ້ອງຮັບຮອງຂອງແຂວງບໍລິຄຳໄຊ, ທ່ານ ສອນທະນູ ທຳມະວົງ ເລຂາພັກແຂວງ ພ້ອມດ້ວຍຄະນະ ໄດ້ໃຫ້ກຽດຕ້ອນຮັບ ສະຫາຍ ຫງວຽນ ວັນ ສຸງ ກົງສຸນໃຫຍ່ສາທາລະນະລັດສັງຄົມນິຍົມຫວຽດນາມ ປະຈຳແຂວງສະຫວັນນະເຂດ ພ້ອມດ້ວຍຄະນະ ໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ແຂວງບໍລິຄຳໄຊ. ການຕ້ອນຮັບໃນຄັ້ງນີ້ເປັນການສະແດງເຖິງສາຍພົວພັນອັນດີງາມ ແລະ ແໜ້ນແຟ້ນ ລະຫວ່າງພັກ, ລັດ ແລະ ປະຊາຊົນລາວ-ຫວຽດນາມ, ໂດຍສະເພາະລະຫວ່າງແຂວງບໍລິຄຳໄຊກັບຝ່າຍຫວຽດນາມ ທີ່ມີການຮ່ວມມື ແລະ ປະສານງານກັນໂດຍສະເພາະ. ໃນໂອກາດດັ່ງກ່າວ, ສອງຝ່າຍໄດ້ພົບປະ ແລະ ແລກປ່ຽນຄວາມຄິດເຫັນກ່ຽວກັບສະພາບການວຽກງານຮ່ວມມື, ລວມເຖິງທິດທາງໃນການສືບຕໍ່ເສີມສ້າງ ແລະ ຂະຫຍາຍສາຍພົວພັນຮ່ວມມືໃນດ້ານຕ່າງໆ ໃຫ້ນັບມື້ເຂັ້ມແຂງ ແລະ ມີປະສິດທິຜົນຍິ່ງຂຶ້ນ. ການມາຢ້ຽມຢາມ ແລະ ເຮັດວຽກຂອງຄະນະກົງສຸນໃຫຍ່ສາທາລະນະລັດສັງຄົມນິຍົມຫວຽດນາມ ປະຈຳແຂວງສະຫວັນນະເຂດໃນຄັ້ງນີ້ ຈຶ່ງຖືເປັນອີກໂອກາດສຳຄັນໃນການສືບຕໍ່ຮັດແໜ້ນຄວາມສາມັກຄີມິດຕະພາບ ແລະ ການຮ່ວມມືລະຫວ່າງສອງຝ່າຍໃຫ້ພັດທະນາກ້າວໜ້າຕໍ່ໄປ.